ໃຫ້ເຂົ້າປ່າຫາໃສ່ກັບ. ຕົວນີ້ 20 ປາຍ ໃນກະທົງອີກ 10 ປາຍ ພໍດີ 30 40 ກວ່າ. ຈັກຊິໄດ້ໜູຈັກໂຕ. ເສັ້ນທາງໄປປະມານ 5-6 ຫຼັກ ຄວາມໄກ ຊິເຂົ້າໄປດົງເລີຍ. ລອງໄປໃສ່ກັບໜູ ຈັກຊິໄດ້ຈັກໂຕບໍ່ຈັກ ໄປລອງເບິ່ງ ບໍ່ໄປບໍ່ຮູ້. ຮອດເສັ້ນທາງແວ່ດົງລະ. ຮອດກາງດົງແລ້ວ ແຕ່ຮອດບ່ອນໃສ່ຮ່ອງ ມີຂົວພ້ອມຮ່ອງກັນ ເຂົາມາແກ່ໄມ້ເຮັດເຮືອນແນ່ ບໍ່ມີນ້ຳຊ້ຳ ແນວມາຫຼໍ່ ໝາກສີດາສົ້ມ ນີ້ ມີຢູ່ ປານ ໃສ່ລະ ກັບຫຼາຍແບບ ກັບແຂ້ວຕົວນີ້ ກັບກະແຕັບຕົວນີ້ ກັບແຂ້ວກັບກະແຕັບ. ຍັງແນວເພາະຄົນໝາກສີດາ ເອົາໄກ່ເຄ່ຍ ຄົນລະຂ້າງແລ້ວ ໃສ່ຂ້າງນີ້ ຊິຖ້າມັນມາ. ເມືອບັດ ຍັງເວລາຊິໄປລຸ້ນບາດນີ້ ໃຫ້ລຸ້ນພະຍາຍາມກັບໜູບາດນີ້ ໄປລຸ້ນເບິ່ງ. ໜາວ ຫາກວດສອບກັບໜູ ໃສ່ຜ້າບ້ານ ຈັກຊິຖືກບໍ່ຖືກ. ເວລາທີ່ວ່າຈະມາກວດສອບ ກວດສອບເບິ່ງກັບ ເປັນຈັ່ງໃດ ຖືກຢູ່ບໍ່? ກັບຄອນແຄນ ເອົາໃສ່ເຈັດຕອນ ຕອນອັນນັ້ນ ກະຈອນຕົວນີ້ ກຳລັງຖືກຕົວໜຶ່ງ. ຖືກເຈລີ ຕົວນີ້ທັນໄດ້ຕາຍຊ້ຳ ມັນເຮັດລຶກໆຢູ່ ຖືກນີ້ໄໝ ຖືກບໍ່? ຕົວສຸດທ້າຍ ທີເທົ່າໃດ? ທີຫ້າ ຫົວແດງ ວາຍບໍ່? ວາຍຍັງຄື ວາຍ ລອບນັບກັບບັດນີ້ ມີກະຈອນ ຖືກກະຈອນ ຖືກຕະວະໜຶ່ງນັ້ນນະ. ແຕກ ກະຈອນ ກັບຄົບບໍ່ລະ? ກັບບໍ່ເກັບຫຼາຍ ມັນບໍ່ຈຸບ. ນີ້ກະແຕຕົວນີ້ ບໍ່ທັນຕາຍ ຖືໄວ້ ມັນປົງໄປ ມັນປົງໄວ້ນີ້ອາດຈະແລ່ນ. ນີ້ ດິນແຫຼະ ໜູຫວາຍສອງ ກະຈອນໜຶ່ງ ກະແຕ ໜູແດງໜຶ່ງ ກະແຕໜຶ່ງ ກະແຕທັນໄດ້ຕາຍ. ຄຸບເອົາເລີຍບໍ່? ບໍ່ຖືກກະຮອກ ທີ່ຊິຄຸບ ຖືກກະ ບໍ່ຕາຍ ບໍ່ໝານມື້ນີ້ ໄດ້ບໍ່ຫຼາຍ ກັບບໍ່ໄດ້ຫຼາຍມັນ.